ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 101 ການລົບລ້າງການປະກາດວ່າເປັນຜູ້ເສຍຊີວິດ. ເມື່ອບຸກຄົນທີ່ສານໄດ້ຕັດສິນປະກາດວ່າເປັນຜູ້ເສຍຊີວິດ ຫາກກັບຄືນມາ ຫຼື ມີຫຼັກຖານທີ່ເຊື່ອຖືໄດ້ວ່າຜູ້ກ່ຽວຍັງມີຊີວິດຢູ່, ຜູ້ກ່ຽວຜູ້ມີສິດ ຫຼື ຜູ້ມີຜົນປະໂຫຍດກ່ຽວຂ້ອງ ມີສິດຮ້ອງຂໍໃຫ້ສານພິຈາລະນາລົບລ້າງຄຳຕັດສິນທີ່ໄດ້ປະກາດວ່າຜູ້ກ່ຽວເປັນຜູ້ເສຍຊີວິດ. ເມື່ອສານໄດ້ລົບລ້າງຄຳຕັດສິນດັ່ງກ່າວແລ້ວ, ສິດ ແລະ ພັນທະຂອງຜູ້ກ່ຽວຕາມກົດໝາຍຈະຖືກຟື້ນຟູຄືນ, ເວັ້ນເສຍແຕ່ຜົວ ຫຼື ເມຍຫາກໄດ້ແຕ່ງດອງໃໝ່ ຫຼື ຊັບສົມບັດທີ່ໄດ້ຊີ້ຂາດຢ່າງຖືກຕ້ອງຕາມກົດໝາຍແລ້ວ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 101 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດສິດໃຫ້ຜູ້ທີ່ຖືກສານຕັດສິນປະກາດວ່າເປັນຜູ້ເສຍຊີວິດຕາມຄຳຕັດສິນຂອງສານ ໄດ້ລົບລ້າງຄຳຕັດສິນຂອງສານພາຍຫຼັງກັບຄືນມາ ຫຼື ຜູ້ມີສິດຂໍໃຫ້ສານພິຈາລະນາລົບລ້າງການປະກາດວ່າເປັນຜູ້ເສຍຊີວິດຕາມຄຳຕັດສິນຂອງສານ ຫຼື ມີຫຼັກຖານທີ່ເຊື່ອຖືໄດ້ວ່າຜູ້ກ່ຽວຍັງມີຊີວິດຢູ່. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ອີງຕາມມາດຕາ 100 ຕໍ່ມາກໍໄດ້ກັບຄືນມາ ຈຶ່ງຮູ້ວ່າຖືກສານຕັດສິນເປັນຜູ້ເສຍຊີວິດ, ຈຶ່ງຂຽນຄຳຮ້ອງຕໍ່ສານໃຫ້ສານລົບລ້າງຄຳຕັດສິນທີ່ໄດ້ປະກາດວ່າຕົນເປັນຜູ້ເສຍຊີວິດ. ໃນກໍລະນີນີ້ ຊັບສິນຂອງ ກ ທີ່ຍັງເຫຼືອຢູ່ນຳ ຂ ທີ່ເປັນຜູ້ຄຸ້ມຄອງນັ້ນ ຕ້ອງໄດ້ສົ່ງຄືນໃຫ້ຜູ້ກ່ຽວ, ເວັ້ນເສຍແຕ່ລົດເກັງທີ່ ຂ ໄດ້ຊີ້ຂາດເພື່ອໃຊ້ແທນໜີ້ສິນຂອງ ກ ແລະ ຂ ຜູ້ເປັນເມຍໄດ້ແຕ່ງດອງກັບຜູ້ອື່ນຢ່າງຖືກຕ້ອງຕາມກົດໝາຍແລ້ວ, ກ ຈະບໍ່ໄດ້ ຂ ເປັນເມຍຄືນ. ຕົວນີ້ຖືວ່າເປັນຕົວຢ່າງເນາະ. ສະນັ້ນ ການເຜີຍແຜ່ມາດຕາ 101 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.